ບາຍດີພໍ່ແມ່ພີ່ນ້ອງ ມື້ນີ້ມາອັບເດດສະຖານະການອາການຂອງນ້ອງເພິ່ນເນາະ ທີ່ເພິ່ນມາເປັນນ້ອງເຂີຍ ພີ່ນ້ອງເອີຍ. ຄືບໍ່ເຫັນລຸກເຫັນນັ່ງປານໃດ ເປັນຈັ່ງໃດ? ຫຼັງຈາກທີ່ໄປຫາໝໍມາ ກໍບໍ່ໄດ້ມາຈອບເບິ່ງເພິ່ນ ພີ່ນ້ອງເອີຍ. ບ່າວກ້ອງກໍໄປຫາກ່ຽວເຂົ້າກ່ຽວນ້ຳ ໄປເບິ່ງຖາມອາການເພິ່ນດູ ພີ່ນ້ອງ. ນີ້ພີ່ນ້ອງ ໂອ້ຍ ບໍ່ໄດ້ມາເບິ່ງ ເປັນຈັ່ງໃດ? ໄຄແດ່ຢູ່ບໍ່? ແດ່ຢູ່ ມີແຕ່ເຄັງແຕ່ຄໍນີ້ລະ ເຄັງແຕ່ຄໍ. ແມ່ນ ໜອງມັນອອກ ໜອງໃນຄໍນີ້ບໍ່? ເບິ່ງດູແຫຼະ ມັນຕິດ ມັນຫຼອກລະ ມັນຕິດເຊື້ອບໍ່? ຈັກ ໂອ້ ແຜມັນອັນນັ້ນເດ້ນີ້ ໜອງມັນຢູ່ນີ້ນະ ໝ່ອງໜັງໜອງມັນ ບ່ອນນີ້ມັນໄໝ້ແຮງນີ້ແຫຼະ ບ່ອນມັນໄໝ້ແຮງ. ໂອ້ ເປັນໜັກເຕີບເດ້ນີ້. ໂອ້ຍເນາະ ເອົ້າ ພີ່ນ້ອງເອີຍ ບ່າວກ້ອງກໍບໍ່ໄດ້ມາເບິ່ງເພິ່ນ ເພາະວ່າພາເພິ່ນໄປຫາໝໍເມື່ອວານນີ້ ມາກໍເປັນຈັ່ງໃດກໍເມື່ອຍ ເປັນເມື່ອຍເປັນຫຍັງໄປບໍ່? ເພາະວ່າຂີ່ລົດຂີ່ເຮືອພີ່ນ້ອງເອີຍ ໄປໄກເດ້ ຫຼົບໄປຫຼົບມາ 100 ກວ່າກິໂລນະ ໄປ ພາເພິ່ນໄປ ທາງຄືອັນນັ້ນແຫຼະພີ່ນ້ອງເອີຍ ຄືບ່າວກ້ອງເວົ້າຫັ້ນແຫຼະ ເວົ້າໄປຫຼາຍກໍວ່າຫຼາຍ ຄືພີ່ນ້ອງເຫັນນັ້ນແຫຼະ ຕາມບ້ານຕາມເມືອງບ່າວກ້ອງກໍໄດ້. ນີ້ແຫຼະການເປັນຢູ່ຂອງເພິ່ນກໍໄດ້ພີ່ນ້ອງເອີຍ ນອນຢູ່ນີ້ແຫຼະເບິດມື້ເບິດເວັນ ບໍ່ໄດ້ໄປທາງໃດ ເພາະວ່າໄປກໍຍັງໄປບໍ່ໄດ້ ຍັງເຈັບຍັງເຄັງຄໍຢູ່ເນາະ ຮ່າງກາຍກໍຍັງບໍ່ເຕັມຮ້ອຍ ກໍໄດ້ສີດຍຸມສີດຢາໄປຕັ້ງແຕ່ພຸ້ນແຫຼະ ເປັນແລກໆພຸ້ນແຫຼະພີ່ນ້ອງ ສາມເຂັມ. ຫຼັງຈາກນັ້ນກໍບໍ່ໄດ້ສີດແມ່ນບໍ່? ແມ່ນ ມີແຕ່ກິນຢາ. ແມ່ນ ກິນຢາແລ້ວກໍທາຢານີ້ແຫຼະພີ່ນ້ອງ ກໍຈະມີຢາພວກຢາພື້ນບ້ານເນາະ ພວກອັນ ວ່ານຫາງຈໍລະເຂ້ ໝາກພ້າວ ນ້ຳມັນໝາກພ້າວ ຂະໝິ່ນ ໄດ້ທາບໍ່ຂະໝິ່ນ? ບໍ່ ບໍ່ໄດ້ທາ ບໍ່ໄດ້ທາເນາະ. ນ້ຳມັນໝາ ນ້ຳມັນຫຍັງເດ້? ທາຢູ່ ນ້ຳມັນໝາໄດ້ທາຢູ່ພີ່ນ້ອງເອີຍ. ນ້ຳມັນໝາ ບາງຄົນວ່າ ໂອ້ຍ ເຮັດກະບາບໝາເນາະ ວ່າແຮ່ງຊິໄດ້ເວນໄດ້ກຳອີກ ບັດວ່າອີກ ພີ່ນ້ອງ ຈັກຊິໃຫ້ເວົ້າຈັ່ງໃດເນາະພີ່ນ້ອງເນາະ. ເພິ່ນກະແບບວ່າ ອັນພໍ່ແມ່ພີ່ນ້ອງ ແຕ່ປູ່ແຕ່ຍ່າເພິ່ນເຄີຍເຮັດເຄີຍຮັກສາ ບາງຄົນເປັນໜັກກວ່ານີ້ ບາງຄົນວ່າ ອັນ ເຮັດມືອັນດິນປືນເບາະ ເຮັດມືອັນເຮັດບັ້ງໄຟນະພີ່ນ້ອງ ລອງມືເຮົາວ່າ ລອງມືແລ້ວກະອັນນັ້ນພີ່ນ້ອງ ອັນຫຍັງເກາະ ໄຟກອກຢາເບາະ ວຶບ ບາງທີກໍໜ້າໄໝ້ເບິດເລີຍພີ່ນ້ອງ. ບາງຄົນກໍຍັງຮັກສາໄດ້ ນີ້ນ້ອງ ມັນຢ່າເພິ່ງແກະອອກເດ້ ຢ່າແກະອອກ ຢ່າແກະອອກ ປ່ອຍໃຫ້ມັນອັນແຕກເຫີບໄປເລີຍ. ທານ້ຳມັນຫຍັງເລີຍນີ້? ທາອັນຢາເຂົາເຈົ້າເອົາໃຫ້ ຢານວດເບາະ? ແມ່ນ ນີ້ແຫຼະພີ່ນ້ອງເອີຍ ຈະໃຫ້ຊ່ອຍຈັ່ງໃດ ບ່າວກ້ອງກໍໄດ້ ໄປຫາໝໍ ຫາໝໍກະບໍ່ຮູ້ວ່າເພິ່ນຊິເຮັດແນວໃດໃຫ້ເນາະ. ຄືວ່າຢູ່ບ້ານກໍມີໝໍຢູ່ເນາະ ໝໍເພິ່ນກໍມາສີດຍຸມສີດຢາໃຫ້ ເພິ່ນກໍ ນີ້ແຫຼະພີ່ນ້ອງ ອັນໜຶ່ງເຮົາກໍຂາດເງິນຂາດຄຳນີ້ແຫຼະ ນ້ອງກໍບໍ່ຄ່ອຍມີເງິນມີຄຳ ຂາດກຳລັງຊັບນີ້ແຫຼະພີ່ນ້ອງເອີຍເນາະ. ເບິ່ງແຖວມືນີ້ ໂອ້ຍ ມືນີ້ກໍໄໝ້ເບິດ. ນິ້ວເປັນອີ່ຫຍັງນິ້ວນີ້? ໜາມປັກ. ເອົາເບິ່ງດູ ເບິ່ງມືດີໆດູ. ບໍ່ ລະຫງາຍລົງ. ໂອ້ຍ ພີ່ນ້ອງ ໄໝ້ເບິດນະ ບໍ່ຮູ້ມັນຊິເຊົານີ້. ໄໝ້ເບິດຕາມມືຕາມແຂນນີ້. ເອົ້າ ຍາດຕິພີ່ນ້ອງເພິ່ນເຫັນ ເພິ່ນມາເບິ່ງມາອັນນັ້ນຢູ່ບໍ່? ຖາມຂ່າວຖາມຄາວຢູ່ບໍ່? ຖາມຢູ່. ເພາະວ່ານ້ອງເພິ່ນກໍມາເປັນເຂີຍພີ່ນ້ອງເອີຍ ເປັນເຂີຍນີ້ແຫຼະ ຫຼານອັນແມ່ນລູກປ້າບ່າວກ້ອງນີ້ແຫຼະເນາະ. ນີ້ແຫຼະ ມີແຕ່ແມ່ເຖົ້າແຫຼະເບິ່ງແຍງເອົາກັບເມຍນີ້ແຫຼະພີ່ນ້ອງເອີຍ. ຕ່າງຄົນຕ່າງເບິ່ງກັນນັ້ນແຫຼະ ເມຍກະເປັນອອດໆແອດໆ ເມຍກະໄດ້ ບໍ່ຄ່ອຍສຳບາຍ ເມຍກະໄດ້. ນີ້ແຫຼະ ໄຮ່ນາຕາກ້າກໍບໍ່ໄດ້ອອກໄປເບິ່ງໄປແຍງນີ້ ເຂົ້າໃກ້ຊິສຸກແລ້ວ ບໍ່ຮູ້ວ່າຈັກຊິເຊົາທັນຫຼືບໍ່ ດຽວນີ້ຈັກຊິຈັ່ງໃດພີ່ນ້ອງເອີຍ. ອອກພັນສານີ້ກໍບໍ່ໄດ້ກ່ຽວ. ບ່າວກ້ອງກໍວ່າຊິເມືອບ້ານ ຄັນວ່າບ່າວກ້ອງຢູ່ໃຜໃດຊິໄດ້ກ່ຽວໃຫ້ ຊິໄດ້ເຮັດແຕ່ອັນນັ້ນໃຫ້. ອັນນີ້ບ່າວກ້ອງກໍຊິໄດ້ເມືອຢູ່ເດ້ ນີ້ແຫຼະກ່ຽວຂອງເອົາແລ້ວນີ້ ຊິໄດ້ເມືອແລ້ວ. ອັນນີ້ປ້າລາວເບິ່ງຫາຍຸມຫາຢາມາໃຫ້ລູກເຂີຍທາ ລາວກໍໄດ້ເບິ່ງສ່ຳລູກສ່ຳເຕົ້າຄົນໜຶ່ງທີ່ແບບຮັກແພງສ່ຳລູກເຈົ້າຂອງພຸ້ນ ລາວກໍໄດ້. ເພາະວ່າກໍມີຜູ້ຊາຍຄົນດຽວທີ່ເພິ່ງພາອາໄສໄດ້ໃນຄອບຄົວນີ້ແຫຼະ. ເພາະວ່ານ້ອງລູກລາວກໍໄປຫາເຮັດງານ ລູກຊາຍຫຼ້າ ເຮັດງານຢູ່ຝັ່ງໄທ ອາຍຸ 16 ປີ ນ້ອງກໍໄດ້ໄປເຮັດງານນະພີ່ນ້ອງ. ນີ້ແຫຼະການເປັນຢູ່ຂອງປ້າລາວກໍໄດ້ພີ່ນ້ອງ ຄືບ່າວກ້ອງກໍບໍ່ຢາກເລົ່າຫຼາຍ ບາງຄົນ ບັດວ່າ ບ່າວກ້ອງບັດຊິເຮັດ ເຈົ້າຊິເຮັດໄປສາຍບຸນບໍ່ ບັດຊິເວົ້າໃຫ້ບ່າວກ້ອງຫັ້ນນະ ບ່າວກ້ອງກໍຢ້ານພີ່ນ້ອງເພິ່ນເວົ້າ ມີຫຼາຍຄົນເພິ່ນບໍ່ຢາກໃຫ້ບ່າວກ້ອງນະເປີດຮັບບໍລິຈາກ ບ່າວກ້ອງກໍບໍ່ໄດ້ເປີດຮັບບໍລິຈາກດອກພີ່ນ້ອງເອີຍ ແຕ່ເຮັດຈັ່ງໃດຊັ້ນ ກໍຢາກຊ່ວຍເຫຼືອນ້ອງ ກະຄົນກັນເອງເນາະ ຄົນບ່າວກ້ອງວ່າແລ້ວກໍໄດ້ ອ້າຍນ້ອງບ່າວກ້ອງນະ ເຮັດຈັ່ງໃດຄົນບໍ່ມີເນາະພີ່ນ້ອງເນາະ ຊິໄປຫຍິບໄປຢືມຄົນອື່ນ ບາງຄົນກະຖູໆໄຖໆໄປ ບາງຄົນກະພໍໄດ້ກຸ້ມຄອບຄົວເຈົ້າຂອງ ເຮົາກະສູ້ຊີວິດ ບາງຄົນພໍ່ແມ່ພີ່ນ້ອງ ຜູ້ຫຼັກຜູ້ໃຫຍ່ ຄົນທີ່ເພິ່ນໃຈບຸນ ເພິ່ນກະຊ່ວຍເຫຼືອນ້ອງມາ ໄດ້ຄ່າຫຍຸມຄ່າຢາມື້ນັ້ນກະໄດ້ປະມານ 1000 ກວ່າບາດພີ່ນ້ອງເອີຍ ໄດ້ຄ່າຫຍຸມຄ່າຢາ ຄ່າເດີນທາງໄປເນາະ ໄປເຮັດນັ້ນເຮັດນີ້ ເຮັດອັນຫຍັງເກາະ ໄດ້ເຮັດອີ່ຫຍັງເກາະນະ ເພິ່ນເອີ້ນຈັ່ງໃດເກາະ ເວົ້າສູ່ພີ່ນ້ອງຟັງ ແຕ່ງເສຍເຄາະບໍ ແຜໃກ້ຊິເຊົາແລ້ວພີ່ນ້ອງ ກໍເລີຍໄປແຕ່ງເສຍເຄາະໃຫ້ ໃຫ້ເຈົ້າກຳນາຍເວນ ໃຫ້ຜີສາງ ເວົ້າແລ້ວກໍໄດ້ ທີ່ຈັບທີ່ຈອງເນາະ ເຮັດໃຫ້ເກີດອຸບັດຕິເຫດ ນີ້ແຫຼະພີ່ນ້ອງເອີຍ ຄວາມເຊື່ອບ້ານບ່າວກ້ອງກໍຊິປະມານນີ້. ບ້ານເຈົ້າໄດ້ມາເບິ່ງຢູ່ບໍ່ເດ ເຂົາໄດ້ມາເບິ່ງຢູ່ບໍ່ ແວ່ມາເບິ່ງຢູ່ບໍ່ເດ? ແວ່ມາເບິ່ງຢູ່. ເຈົ້າກໍຍາກ ນ້ຳໃນ. ທາງນັ້ນນ້ຳໃນເນາະ ຄືວ່າແຫຼະ ນ້ຳມັນຂຶ້ນເນາະ. ເຫັນໃຈກັນຢູ່ດອກພີ່ນ້ອງເອີຍ ພໍ່ແມ່ ນ້ຳກໍບໍ່ມີ ທາງນັ້ນກໍໄດ້ ທາງນັ້ນກໍຖານະກໍບໍ່ມີ ຖູໆໄຖໆໄປຄືກັນ ຜູ້ໃດກໍໄດ້ເນາະ. ຄືຮູ້ນີ້ແຫຼະພີ່ນ້ອງ ບ້ານເຮົາມັນຫາເງິນຄຳຍາກ. ເຊົ້າແລ້ວນີ້ກ່ຽວເຂົ້ານ້ຳແລ້ວ ໄປເຮັດງານບໍ່ນີ້ກໍໄດ້? ແລ້ວມັນນີ້ແຫຼະ ແລ້ວມັນ ໄປເຮັດງານບໍ່? ໂອ້ ເອົາ ສູ້ເອົານີ້ແຫຼະ ໃຫ້ພໍ່ແມ່ພີ່ນ້ອງ ເຂົ້າກໍຊິສຸກເບິດລະ ເພິ່ນໃຫ້ກຳລັງໃຈນີ້ແຫຼະ ເຂົ້າກໍຊິສຸກເບິດແຫຼະ. ແຜບໍ່ທັນເຊົາຢູ່ ສອງທົ່ງພຸ້ນ ເຮັດສອງທົ່ງພຸ້ນ. ເອົາ ເຮັດເອົາ ສູ້ເອົານັ້ນແຫຼະ ຈັກໜ່ອຍມັນກໍເຊົາດອກ ບໍ່ເກີນອີກທິດໜຶ່ງກໍແຫ້ງ. ອັນເປີດໃສ່ພັດລົມນັ້ນແຫຼະ ໃສ່ພັດລົມ ແລ້ວກໍທາຢາອັນໃດພີ່ນ້ອງແນະນຳບ່າວກ້ອງເຂົ້າມາແດ່ ໃສ່ພັດລົມນີ້ແຫຼະ. ຢູ່ໄດ້ນຳພັດລົມແມ່ນບໍ່ນີ້? ພີ່ນ້ອງມີຢາດີໆແນະນຳໃຫ້ບ່າວກ້ອງແດ່ເດີ. ບາງຄົນກໍວ່າໃຫ້ໃສ່ອີ່ຫຍັງຫວາ ຢາອັນໃດ? ເອົາມາໃຫ້ພີ່ນ້ອງເພິ່ນເບິ່ງດູແຫຼະ. ຢາລາວ ຢາລາວ ເປັນຢາທາບໍ? ເຍືອງຄູ. ຫຶ? ເຍືອງຄູ ຢາເຍືອງຄູບໍ? ໂອ້ ນີ້ບໍ? ໂອ້ ມັນເປັນຢາທາບໍ? ເປີດໃຫ້ພີ່ນ້ອງເພິ່ນເບິ່ງດູແຫຼະ. ເປັນຢາສະໝຸນໄພລາວ ເປັນຄືນວດບໍ? ປະສົມກັບນວດນີ້ແຫຼະ. ໂອ້ ປະສົມກັບນວດ ທາແມ່ນບໍ່? ແມ່ນ. ທາແລ້ວເຮັດໃຫ້ມັນແຫ້ງ ມັນກ້າມບໍ່ ຫຼືຈັ່ງໃດ? ມັນກໍເຢັນຢູ່. ເຢັນແມ່ນບໍ່? ນີ້ແຫຼະ. ຊື້ມາແຕ່ທາງໃດລະ? ຢາໝໍຕິມແມ່ນບໍ່? ຜູ້ໃດ? ຄົນທາງໃດລະ? ເຂົາເຈົ້າມາເລາະຂາຍບໍ່? ຄົນໃນບ້ານເຮົານີ້ບໍ? ເອີຍ ໂອ້ ຊື້ໃນຕະຫຼາດ ເພິ່ນມາຂາຍຢາພື້ນບ້ານ. ໃຫຍ່ອີ່ຫຍັງ ຊື່ລະ ອີຕິມ ອີຕິມ ອີຕິມ. ອີຕິມ. ເອົາ ຄ່ອຍໆເບິ່ງ ລອງໄປເບິ່ງຫຼາຍໆຢ່າງ. ນີ້ແຫຼະພີ່ນ້ອງເອີຍ ກະຫາໃຊ້ເບິ່ງຫຼາຍໆຢ່າງເນາະ ເພື່ອມັນຖືກ ບາງທີພໍ່ແມ່ພີ່ນ້ອງເພິ່ນຢາກຊ່ວຍເຫຼືອເນາະ ບ່າວກ້ອງຂໍອະນຸຍາດເດີພີ່ນ້ອງເດີ ຊ່ວຍເຫຼືອນ້ອງເພິ່ນໄດ້ເນາະ ຕິດຕໍ່ທາງບ່າວກ້ອງໂລດເນາະ. ບ່າວກ້ອງກໍຈັກຊິເວົ້າຊິວ່າຈັ່ງໃດ ຊ່ວຍເຫຼືອແນວໃດພີ່ນ້ອງເອີຍ ບ່າວກ້ອງກໍບໍ່ມີຕົ້ນທຶນ ບໍ່ມີເງິນມີຄຳຄືກັນ ຈັກຊິຈັບໄປປ່ອນໃຫ້ນ້ອງກໍໄດ້ເນາະ ວ່າໂຕເອງກໍພາລະໜັກອຶ້ງຄືກັນເນາະ. ອັນນີ້ກໍຊິໄດ້ເດີນທາງຈັກໜ່ອຍນີ້ ເຫຼືອອີກ 3-4 ມື້ກໍໄດ້ເດີນທາງ ເບິ່ງທາງງ່ອນດູ ເປັນຈັ່ງໃດ ໄໝ້ເບິດພຸ້ນບໍ? ໂອ້ ທາງງ່ອນກໍບໍ່ແມ່ນໜ້ອຍແລ້ວ ມັນໄຟໄໝ້ລາມເລີຍບໍ່ນີ້? ມັນໄໝ້ເປັນເສັ້ນສວຍເລີຍບໍ່ນີ້? ເປັນອາບອ້ອມຄໍເລີຍເດ້ນີ້ເນາະ. ຄໍເສື້ອເດ້. ຕາມຫູຕາມຫາງນີ້ໄໝ້ເບິດແລ້ວໂຕນີ້ ໂພດໂພດແທ້ເລີຍ. ອາການມັນໜັກເຕີບເດ້ນີ້ ມັນໜັກແບບໜັກສາຫັດເລີຍເດ້ ອາການສາຫັດເລີຍເດ້ ມັນບໍ່ແມ່ນອາການຫຼິ້ນໆເດ້ນີ້. ເບິ່ງດີໆໄດ໋ ມັນຕິດເຊື້ອແລ້ວມັນລາມເລີຍ ຮັກສາຍາກເດ້ ຕ້ອງເອົາດີໆເດີ ຢາກະເບິ່ງດີໆ ເບິ່ງມັນຜ່ານ ອຢ ບ້ານເຮົານີ້ ແລ້ວກະອ່ານເບິ່ງແນມຢາທີ່ເຂົາເຈົ້າເອົາມາໃຫ້ອີ່ຫຍັງກະໄດ້ເນາະ ເບິ່ງແດ່ ບໍ່ແມ່ນແຕ່ວ່າເຮົາພ້າວທາພ້າວຫຍັງເດ້ ຫັນໜ້າມາເບິ່ງ. ຄ່ອຍໆ ກະໂຕເດ້ ເຈັບຢູ່ບໍ່ກະໂຕ? ກະໂຕ ບໍ່ ເຈັບແຕ່ແຜເນາະ ເຈັບແຕ່ແຜ. ເອີ ເຈັບແຕ່ແຜ. ເບິ່ງໃນຄໍດູແຫຼະ ໃນຄໍມັນໄໝ້ຄັກອີ່ຫຼີເດ້ພີ່ນ້ອງ ໃນຄໍມັນໄໝ້ຄັກອີ່ຫຼີ ມັນເກີນແບບ ເກີນຈະອັນນັ້ນເລີຍດຽວນີ້ນະ ເພາະວ່າໃນຄໍມັນເປັນຈັ່ງໃດ? ເສື້ອມັນຄ້າງໃນຫັ້ນແລ້ວບໍ? ແມ່ນ ເສື້ອເລີກຫັ້ນແຫຼະ. ເສື້ອແລ້ວມັນມາໂຮມກັນຢູ່ຫັ້ນເນາະ ເວົ້າບ້ານໆເຮົາກໍໄດ້ ມັນມາໂຮມກັນຢູ່ຫັ້ນ ຢູ່ໄດ້ນຳຢາດົມນຳບາດດຽວນີ້. ໂອ້ຍ ມັນເມື່ອຍບໍ່? ມັນເມື່ອຍ ເປັນເມື່ອຍບໍ່? ຕັນດັງ. ນີ້ເຮົາຢູ່ນຳພັດລົມຫຼາຍ ອາກາດກະ ພັດລົມກະອັນລ້າງແດ່ເດີ ເມຍກະໄດ້ລ້າງໃຫ້ຜົວແດ່ ເພາະວ່າມັນອັນນັ້ນໃດ ບໍ່ແມ່ນຫຍັງ ຂີ້ຝຸ່ນຂີ້ຫຍັງນະ ມັນເປັນ ປາກກໍເປັນເປື່ອຍເດ້ປາກ. ມັນເຊື້ອມັນໄດ ມັນແຜ່ເຊື້ອງ່າຍເດ້ ອັນນີ້ຕ້ອງດູແລດີໆ ເຮົາຕ້ອງດູແລຄວາມສະອາດຈັກໜ້ອຍເດ້. ປາກກະເປື່ອຍບໍ່ ເບິ່ງດູ ປາກມັນໄໝ້ເບິດແລ້ວບໍ່ນີ້? ວ່າຈະໄໝ້ແທ້ນີ້. ນີ້ແຫຼະພີ່ນ້ອງເອີຍ ໄໝ້ເບິດປາກກະໄດ້ ເຮັດຈັ່ງໃດຊະເນາະ ຊ່ອຍເຫຼືອກັນພີ່ນ້ອງເອີຍ. ນີ້ແຫຼະ ບ່າວກ້ອງກະບອກເລົ່າຂ່າວບຸນພໍ່ແມ່ພີ່ນ້ອງໃຈດີນັ້ນແຫຼະ ທັງຝັ່ງໄທຝັ່ງລາວ ບາງຄົນມີອັນຢາດີເນາະ ແຕ່ວ່າຢາດີບາງຄົນກະຢາກໃຫ້ຊື້ ບາງຄົນກະຢາກໃຫ້ຈັ່ງໃດພີ່ນ້ອງ ແບບວ່າແນະນຳ ແລ້ວກະຢາກໃຫ້ແບບວ່າໂອນເງິນໂອນຄຳໃຫ້ ດຽວສົ່ງຢອກສົ່ງຢາໃຫ້ ບາງຄົນຈັກແນວໃດເນາະ ບ່າວກ້ອງກະບໍ່ຈັກຄືກັນ. ອັນໜຶ່ງເຮົາກະບໍ່ມີເງິນມີຄຳພີ່ນ້ອງ ຮັກສາໄດ້ແຕ່ພື້ນບ້ານ ຢາພື້ນບ້ານທີ່ຫາໄດ້ນີ້ແຫຼະ ກະຄືແມ່ເຖົ້າເພິ່ນໄປຫາມາໃຫ້ເນາະ ຫາເບິ່ງແຖວອັນຊາວບ້ານເພິ່ນທີ່ເພິ່ນເຄີຍເກີດອັນເຫດແບບນີ້ເນາະ ບາງຄົນໄຟລວກໄຟຫຍັງກະຖືກຫຼາຍບໍ່ປ້າ ແຕ່ກ່ອນກະໄດ້ ຄົນພວກເຮັດອັນນີ້ເນາະ ບາງຄົນໜັກໆກວ່ານີ້ກະມີເນາະ ພວກ ຕາຍ ຕາຍກະມີ. ມີຕື່ມ. ຈົນເສຍຊີວິດເລີຍ. ໂອ້ ເປັນຕາຢ້ານເລີຍ. ນ້ຳມັນໃສ່ຕະກຽງ. ນ້ຳມັນໃສ່ຕະກຽງແຕ່ກີ້ນະ. ໄປເຮັດຈັ່ງໃດ? ໃສ່ກັບນ້ຳມັນຢູ່ແລ້ວນີ້ ໃສ່ນ້ຳມັນ. ເປີດຝານ້ຳມັນ ເປີດຝານ້ຳມັນຊິໃຕ້ຕະກຽງ ພີ່ນ້ອງເຄີຍເຫັນບໍ່? ຕະກຽງໂບລານແຕ່ກ່ອນຫັ້ນນະ ທີ່ເອົາຂວດ M100 ຂວດສະປອນເຊີເຮັດ ເຈາະຝາ ໃສ່ໄສ້ ແບບບໍ່ໄດ້ມອດຕະກຽງໃສ່ໂລດ. ແບບບໍ່ໄດ້ມອດຕະກຽງ ໄຕ້ໄຟຢູ່ໃນຕະກຽງນັ້ນ ແຕ່ບໍ່ໄດ້ມອດ ແລ້ວກໍເຕີມນ້ຳມັນເລີຍ. ເຕີມນ້ຳມັນຫຍັງບັດຕານີ້? ນ້ຳມັນອັນ ນ້ຳມັນໂຊລາ ຫຼື ເບນຊິນ? ນ້ຳມັນລົດໄຖນະ. ນ້ຳມັນໂຊລາເນາະ ນ້ຳມັນກາຊວນ ພີ່ນ້ອງຝັ່ງລາວກໍໄດ້. ເພິ່ນເສຍຊີວິດເລີຍບໍ່? ຜູ້ຍິງຫຼືຜູ້ຊາຍ? ຜູ້ຍິງ. ອັນໜຶ່ງກໍຄົນແຕ່ກ່ອນເຂົາເຈົ້າກໍບໍ່ຮູ້. ບໍ່ຮູ້ ເວົ້າຕາມຄວາມຈິງຊະເນາະ ເພິ່ນບໍ່ຮູ້. ມີອັນແລກນັ້ນເດ້. ນີ້ແຫຼະ ມື້ນີ້ເຮົາໄດ້ບົດຮຽນແລ້ວ ເຮົາກະບອກລູກບອກຫຼານນີ້ແຫຼະ. ອັນນີ້ແຫຼະ ນ້ອງເພິ່ນກໍໄດ້ ພີ່ນ້ອງເອີຍ ຈັກຊິໄປອາໄສໃຜ ມີແຕ່ອາໄສແມ່ເຖົ້າເມຍນີ້ແຫຼະເບິ່ງແຍງ ເພາະວ່າໄດ້ຢູ່ນຳກັນແຫຼະເນາະ ເພາະວ່າໄປພຸ້ນກໍໄປຍາກພີ່ນ້ອງ ເມືອບ້ານກໍໄດ້ ທາງນັ້ນກໍຖູໆໄຖໆໄປ ການຢູ່ການກິນກໍໄດ້ລຳບາກຄືກັນ. ເພິ່ນກໍຢູ່ນີ້ແຫຼະ ງ່າຍໆ ພໍໄດ້ເບິ່ງແຍງກັນ ນີ້ຢູ່ນີ້ແຫຼະເບິ່ງງ່າຍ ເພາະວ່າເພິ່ນວ່າເປັນເຂີຍກໍ ໂອ້ຍ ງ່າຍໆ ພີ່ນ້ອງ ມາແບບພີ່ແບບນ້ອງ ຢູ່ແບບພີ່ແບບນ້ອງ ມາຢູ່ນີ້ກໍໄດ້ ໄປມາຫາສູ່ກັນ ຫາຢູ່ຫາກິນນຳກັນກໍໄດ້ເນາະ. ນີ້ແຫຼະ ຍາມເຈັບຍາມເປັນກໍເບິ່ງກັນ ບ່າວກ້ອງກໍໄດ້ ແຕ່ນີ້ຖືກຕອນບ່າວກ້ອງມາກໍຍັງວ່າ ພໍໄດ້ແລ່ນຊ່ອຍ ໄດ້ແລ່ນອຸ້ມ ແລ່ນຊູໃຫ້ນ້ອງເພິ່ນແດ່. ມີຄົນບໍລິຈາກກໍຫຼາຍພີ່ນ້ອງເອີຍ ພໍໄດ້ໃຫ້ນ້ອງເພິ່ນ 1,000 ກວ່າບາດເນາະ ຊື້ຢຸມຊື້ຢາ ພາໄປຫາໝໍຫາໝໍ. ເມຍກໍເປັນພີ່ນ້ອງເອີຍ ເປັນໜັກ ເປັນອັນນັ້ນອັນນີ້ ອັນນັ້ນກໍໄດ້ ອອດໆແອດໆ ເພິ່ນບໍ່ຄ່ອຍປານໃດພີ່ນ້ອງ ຮ່າງກາຍ ເພາະວ່າເປັນມາຕັ້ງແຕ່ນ້ອຍ ເມຍກໍໄດ້ ມານີ້ແຫຼະ ມີແຕ່ແບບຜົວນີ້ແຫຼະເບິ່ງຫຼັກໆເລີຍແຫຼະ ເຮັດຢູ່ເຮັດກິນກໍໄດ້ ຫາຢູ່ຫາກິນ ເບິ່ງງົວເບິ່ງຄວາຍ ໄຮ່ນາຕາກ້າກໍມີແຕ່ເພິ່ນນີ້ແຫຼະພີ່ນ້ອງ. ນີ້ແຫຼະ ເອົ້າ ພີ່ນ້ອງ ກໍປະມານນີ້ແຫຼະເນາະ. ການເປັນຢູ່ເຮືອນຊານເພິ່ນກໍໄດ້ພີ່ນ້ອງເອີຍ ຕາມເຮົາເຫັນນີ້ແຫຼະ ນີ້ແຫຼະເນາະ ກໍຢູ່ຕິດກັນກັບເຮືອນບ່າວກ້ອງເນາະ ເຮືອນບ່າວກ້ອງກໍຢູ່ຝັ່ງນັ້ນພີ່ນ້ອງນະ ທີ່ອ້ອມປິດໄວ້ເນາະ ເພາະວ່າຢູ່ນີ້ກໍແຄບຫຼາຍເນາະພີ່ນ້ອງເນາະ ດິນບໍ່ຫຼາຍ ດິນບ້ານດິນເຮືອນບໍ່ຫຼາຍ ເອົ້າ ພີ່ນ້ອງເອີຍ. ນີ້ແຫຼະ ເບິ່ງນຳກັນ ຊ່ວຍເຫຼືອກັນ ບ່າວກ້ອງກໍໄດ້ ຊ່ວຍເຫຼືອສ່ຳທີ່ຊ່ວຍເຫຼືອໄດ້. ແຕ່ວ່າຜູ້ໃຫຍ່ໃຈດີຢາກສະໜັບສະໜູນຊ່ວຍເຫຼືອນ້ອງເພິ່ນ ກໍຕິດຕໍ່ບ່າວກ້ອງມາ ຢາກສົ່ງຢອກສົ່ງຢາມາໃຫ້ ບໍ່ສົ່ງເງິນສົ່ງຄຳ ກໍມີຢາດີໆມາໃຫ້ນ້ອງທາ ບໍ່ແມ່ນຫຍັງ ຢ້ານມັນຕິດເຊື້ອ ຢ້ານມັນເປື່ອຍໄປ ບໍ່ຮູ້ວ່າໄປໂຮງບານວ່າເພິ່ນຊິເຮັດໃຫ້ ແລ້ວກໍຄ່າໃຊ້ຈ່າຍໜ້ອຍຫຼາຍສ່ຳໃດ ເຮົາກໍບໍ່ຮູ້ພີ່ນ້ອງ. ແຕ່ວ່າໄປແລ້ວອາການແບບໜັກໆ ຄືວ່າອາການໜັກແລ້ວ ຈັກຊິເປັນແນວໃດຊ່ຳນີ້ເນາະ ພີ່ນ້ອງເນາະ. ບ່າວກ້ອງກໍບໍ່ຈັກຄືກັນເນາະ. ນີ້ລະ ເອົ້າ ພີ່ນ້ອງເອີຍ ມື້ນີ້ກໍປະມານນີ້ເນາະ. ຂອບໃຈຫຼາຍໆ ພີ່ນ້ອງເອີຍ ຂອບຄຸນຫຼາຍໆ ພໍ່ແມ່ພີ່ນ້ອງຝັ່ງໄທຝັ່ງລາວເຮົາ.